ສະບາຍດີ. ນີ້ ຫາກໍຊື້ມາໃຫ້ຊົງນີ້ນະ. ໂອ້ ຊື້ມື້ກີ້ນີ້ໃສ່ເລີຍເນາະ. ເອົາ ທຸກຄົນເອີຍ ວັນນີ້ໄດ້ພໍ້ນ້ອງລະພີ່ນ້ອງ. ອອມຕາກໍຊິໄດ້ຖ້ານ້ອງວ່າດົນ ເພາະວ່າຊິໄດ້ໄປຢ້ຽມໄປຢາມນ້ອງສາວເພິ່ນໄດ໋ ດົນແລ້ວ. ໃສ່ບໍ່ໄດ້. ຊື້ມາເທົ່າໃດ? ຄືມັນຂາດໄວແທ້ນີ້ນະ. ມາເດີ ມາກິນເຂົ້ານຳກັນເດີ. ນີ້ ມາກິນເຂົ້າກັບສາວແກ້ວ. ນີ້ ກິນໝາກແຕງກວາ. ໝາກແຕງກວາ ພາສາບາງກອກເດ້. ກະລວງ. ກະລວງ. ໂດຍ. ເຈົ້າບໍ່ຕົວະບໍ່? ສະເພາະຊ່ວງນີ້ກໍມີແຕ່ຄຸຍກັບຜູ້ເຖົ້າໆ. ໂອ້ ແຕ່ບໍ່ຮູ້ວ່າເຂົາຊິຈິງໃຈຫຼືບໍ່ກໍບໍ່ຮູ້ ແຕ່ວ່າຄຸຍກັນໄດ້. ຄຸຍກັນໄດ້ເນາະ. ໂດຍ. ແຕ່ວ່າຄັນເຫັນບໍ່ໄດ້ຕອບແຊັດເຂົາ ມີແຕ່ບໍ່ມີເນັດ ແລ້ວກໍບໍ່ມີເວລາຊິຫຼິ້ນ. ໂອ້ ຄັນວ່າມີເນັດກໍຕອບ ຄັນວ່າບໍ່ມີ ມີເນັດມື້ໃດຄືຊິໄດ້ຕອບມື້ນັ້ນເນາະ. ໂດຍ. ເອົາ ທັກທາຍສະບາຍດີທຸກຄົນ ສະບາຍດີບັນຍາກາດຍາມແລງໆ ທຸກຄົນນະ. ມື້ນີ້ກໍຄືບ່າວອອມຕາກະຊິເດີນທາງໃນນາໂພນທຸກຄົນເລີຍ ໄປສະພານບຸນໃຫ້ຜູ້ໃຫຍ່ໃຈດີຈາກປະເທດໄທ ໃຫ້ບ່າວອອມຕາໄປຢ້ຽມໄປຢາມສາວແກ້ວທຸກຄົນ ສາວແກ້ວແມ່ຮ້າງລູກໜຶ່ງ. ກໍຄືຕອນນີ້ບ່າວອອມຕາຢູ່ທີ່ບ້ານສາວແກ້ວແລ້ວທຸກຄົນເລີຍ ເພາະວ່າຊ່ວງນີ້ກໍຊ່ວງໃນນາໂພນແດ່ ບ່າວອອມຕາກໍຢາກໄປຕອນເຊົ້າໆ ແຕ່ຝົນຕົກຫ້າມ ກໍເລີຍໄປຍາມແລງໆ ທຸກຄົນເລີຍ. ມື້ນີ້ກໍຄື ບ່າວອອມຕາກໍຊິໄດ້ພໍ້ນ້ອງຫຼືບໍ່ ເພາະວ່າບ່າວອອມຕາກໍຊິຕິດຕໍ່ນ້ອງບໍ່ຕິດ ເພາະວ່ານ້ອງກໍຊິໄດ້ປິດສັນຍານໂທລະສັບໃນບ້ານທຸກຄົນ. ຕອນນີ້ບ່າວອອມຕາກໍຊິ ໄລຍະການເດີນທາງບ່າວອອມຕາບໍ່ໄດ້ຖ່າຍ ບ່າວອອມຕາກໍຊິມາຮອດໝູ່ບ້ານນ້ອງເລີຍ ບ່າວອອມຕາກໍຊິເປີດວິດີໂອນີ້ທຸກຄົນ. ໄປ ຈັ່ງໃດກໍໄປຕິດຕາມຮັບຊົມນຳກັນເລີຍພີ່ນ້ອງ. ອັນນີ້ຄືບັນຍາກາດໃນເຮືອນຊານບ້ານຊ່ອງນ້ອງສາວແກ້ວເດີພີ່ນ້ອງ. ນ້ອງສາວແກ້ວອາຍຸ 19 ປີ ເປັນສາວແມ່ຮ້າງລູກໜຶ່ງ. ເພິ່ນເປັນຄອບຄົວທີ່ຂາດເຂີນຫຼາຍເລີຍພີ່ນ້ອງ. ເຮືອນຊານບ້ານຊ່ອງນ້ອງສາວເພິ່ນກະຈະມີເຂົາເຈົ້າມຸງດ້ວຍໄມ້ເຮຍໄມ້ກະແຕະພີ່ນ້ອງ ເຫັນບໍ່? ແຕ່ກັບຫຍ້າຄາ ທາງນີ້ຄືຫຍ້າຄາເດ້ ແບບເຮືອນນ້ອງກະບໍ່ມີເງິນຢາກຊື້ສັງກະສີ. ດຽວບ່າວອອມຕາຂໍອະນຸຍາດເຂົ້າຂຶ້ນໄປຖາມຂ່າວໆເລື່ອງລາວນ້ອງກ່ອນ ກໍຊິໄດ້ພໍ້ນ້ອງຫຼືບໍ່ມື້ນີ້ທຸກຄົນ. ອໍ ຝົນຫາກະເຊົາຕົກມື້ເຊົ້ານີ້ເດ້ທຸກຄົນ ເຫັນບໍ່? ເບິ່ງເຮືອນນ້ອງພີ່ນ້ອງ. ໂອ້ ຄັນຝົນຕົກແຮງມັນກໍຊິປຽກຫຼາຍເດ້ທຸກຄົນ ເຫັນບໍ່? ມັນຊິພັງແລ້ວ ເພາະວ່າໄມ້ກະແຕະມັນກໍຊິເກົ່າແລ້ວທຸກຄົນ ເຫັນບໍ່? ນີ້ ມັນເກົ່າແລ້ວ. ໂອ້ ເອົາ ດຽວບ່າວອອມຕາກໍຊິອະນຸຍາດເຂົ້າໄປຖາມ ໃຜເນາະຢູ່ເຮືອນ. ໂອ້ ສະບາຍດີ. ສະບາຍດີ. ສາວແກ້ວໄປໃສຕອນນີ້ນະ? ເຂົ້າເມືອງ. ເຂົ້າເມືອງເລີຍ? ລາວນຳຕັດໜ້າຄື ລາວໄປແຕ່ມື້ເຊົ້ານີ້? ແຕ່ 11 ໂມງ. ແຕ່ 11 ໂມງ. ອັນນີ້ເອື້ອຍໄພເພິ່ນຢູ່ເຮືອນຢູ່ຊານ. ຜູ້ໃດນອນນະ? ຜົວເຈົ້າ? ໂອ້ ອັນນີ້ຄືເອື້ອຍໄພ ອັນນີ້ຄືຫ້ອງນອນເອື້ອຍໄພເພິ່ນປະມານສ່ຳນີ້. ຊິໄດ້ຖ້ານ້ອງກ່ອນທຸກຄົນເອີຍ. ສະພາບເຮືອນຊານບ້ານຊ່ອງນ້ອງເບິ່ງທຸກຄົນ ເຫັນບໍ່? ເປັນຄອບຄົວທີ່ຂາດເຂີນຫຼາຍ. ຕອນນັ້ນນ້ອງບອກວ່າຢາກໄດ້ສັງກະສີ ເຫັນບໍ່ທຸກຄົນ? ຄັນຝົນຕົກນີ້ປຽກເນາະນີ້ເນາະ. ຂ້ອຍເຫັນສາວແກ້ວຖ່າຍລົງເຟສບຸກ ປຽກໝົດເລີຍບໍ່? ຊິນອນກໍບໍ່ໄດ້. ໂອ້ ທຸກຄົນເອີຍ ຊິນອນກໍບໍ່ໄດ້. ຕອນນີ້ເອື້ອຍໄພເພິ່ນກຳລັງຊິໜຶ້ງເຂົ້າເດ້. ພີ່ນ້ອງ ເຮືອນນ້ອງກໍມີແຕ່ສາວແກ້ວລະທຸກຄົນ. ຕອນນັ້ນໄປຫາເງິນ ເພາະວ່າອ້າຍເພິ່ນກໍເຮັດວຽກເຮັດງານ ອ້າຍຄົນໜຶ່ງເອົາເມຍແລ້ວກໍລົງປະທຸກຄົນ. ຍັງເຫຼືອແຕ່ສາວແກ້ວກັບເອື້ອຍໄພ ແລ້ວກໍອ້າຍຟອຍ ແມ່ຍັງເຖົ້າເດ້ທຸກຄົນເດ້. ນີ້ເຫັນບໍ່? ວິຖີຊີວິດເຂດຊົນນະບົດບ້ານເຮົາ. ເອົາ ຕອນນີ້ບ່າວອອມຕາກໍຊິໄດ້ຖ້ານ້ອງມາທີ່ເມືອງນອງກ່ອນທຸກຄົນ ເພາະວ່າບ່າວອອມຕາກໍບໍ່ຮູ້ຈັກນ້ອງໄປຊື້ອີ່ຫຍັງ ບ່າວອອມຕາກໍບໍ່ຮູ້ເດ້. ບ່າວອອມຕາກໍຊິລໍຖ້ານ້ອງຈັດໃຫ້ຕາມຄຳຂໍຜູ້ໃຫຍ່ໃຈດີຈາກປະເທດໄທ. ຈັດແບບເຕັມທີ່ເລີຍທຸກຄົນເອີຍ ແບບບໍ່ໄດ້ພໍ້ ບ່າວອອມຕາກໍຕ້ອງຖ້າເດ້. ມື້ນີ້ບ່າວອອມຕາກໍມີຫຼາຍໆຄົນ ບ່າວອອມຕາໄປສະພານບຸນໃຫ້ທຸກຄົນ. ເບິ່ງເຮືອນຊານບ້ານຊ່ອງນ້ອງກໍ ອູ້ຍ ພີ່ນ້ອງ ອີ່ຕົນແຮງເລີຍ. ນີ້ຫຍ້າຄາມັນຊິເປື່ອຍ ເຫັນບໍ່? ເປື່ອຍເລີຍ. ເອື້ອຍໄພເພິ່ນວ່າຝົນຕົກສອງສາມມື້ທີ່ແລ້ວ ນອນບໍ່ໄດ້ເລີຍ ມັນປຽກເບິດທຸກຄົນເອີຍ. ມັນກໍແມ່ນຢູ່ເດ້ທຸກຄົນ ເຫັນບໍ່? ນີ້ສະພາບເຮືອນປະມານສ່ຳນີ້ເລີຍ. ອ້າວ ຕອນນີ້ນ້ອງສາວເພິ່ນມາແລ້ວເດ້. ໂອ້ ມາຊື້ຫຍັງສາວແກ້ວ? ຄືບໍ່ໄປທາງນີ້? ໄປເອົາໝາກແຕງກວາ. ໂອ້ ມີໝາກແຕງເນາະ. ອັນນີ້ຄືນ້ອງສາວເພິ່ນກໍຊິໄດ້ ອ້າວ ຕົກແລ້ວ. ສະບາຍດີ FC ກັນແດ່. ສະບາຍດີ. ນີ້ ໄປຈັກໂມງ? ແຕ່ 1 ໂມງ. 1 ໂມງ. ເອື້ອຍໄພຈະວ່າຈະໄປແຕ່ 11 ໂມງ. ບໍ່ 1 ໂມງ. 1 ໂມງທຸກຄົນເອີຍ. ວັນນີ້ບຳຕາກໍຊິໄດ້ຖ້ານ້ອງ ເພາະວ່ານ້ອງກະຊິເຂົ້າເມືອງຊື້ແພມເພີດໃຫ້ລູກຊາຍເນາະ. ແມ່ນ. ແມ່ນຫຍັງນີ້? ຂະໜົມ ຂະໜົມຊິຂາຍບໍ່? ບໍ່ ຊື້ໃຫ້ຫຼານ. ຊື້ໃຫ້ຫຼານກິນ. ໂອ້ ໃຈດີເດ້ທຸກຄົນເອີຍ ເພິ່ນມາເຂົ້າເມືອງມື້ນີ້. ອັນນີ້ແມ່ນຫຍັງນີ້? ຊື້ເສື້ອໃໝ່. ໄປສອງຄົນ ນ້ອງໄປເສັ້ນທາງລັດ. ຄັນຈະໄປເສັ້ນທາງບ້ານຕະກໍກະ ເສັ້ນທາງມັນຍາກທຸກຄົນເດ້ ຄົນມັນຫຼາຍ. ນ້ອງກໍເລີຍໄປທາງບ້ານດົງນາສານ. ມີໝາກນ້ຳເຕົ້າໄປພ້ອມ ອາຫານເຈົ້າ. ເສື້ອງາມບໍ່? ເບິ່ງ ຕົວນີ້ລາຄາເທົ່າໃດນີ້ນ້ອງ? 40 ພັນ. 40 ພັນ ເປັນຊຸດເລີຍບໍ່? ແມ່ນ. ຊຸດໜຶ່ງ 40. ໂດຍ. ອັນນີ້ ແມ່ນຫຍັງອັນນີ້ນະ ຄືຫຼາຍແທ້ອັນນີ້? ເຄື່ອງອອນລາຍ. ເຄື່ອງອອນລາຍ. ແມ່ນ. ເຈົ້າສັ່ງແລ້ວກໍເຈົ້າຊິມາຈ່າຍໃຫ້ເຂົາອີກ. ໂດຍ. ເຂົາໄດ້ເປີເຊັນເທົ່າໃດ? ຮະ? ເຂົາຂາຍແບບ ເຂົາຂາຍນຳຂ້ອຍກະໂຕລະ 65 ແຕ່ຂ້ອຍຂາຍ 75. ກຳໄລ 10 ພັນ. ໂດຍ. ພໍໄດ້ຊື້ບັດເນາະ. ໂດຍ. ພໍໄດ້ຊື້ສະບູ ສະບູໃສ່ທຸກຄົນເດ້. ໂອ້ ເພິ່ນຊື້ໃຫ້ຫຼານນີ້ເດ້ທຸກຄົນເດ້ ໃຈດີແທ້ສາວແກ້ວນີ້. ເພາະເພິ່ນເວົ້າວ່າຕອນນັ້ນເພິ່ນເອົາຜົວຕອນນັ້ນກໍທຸ່ມເທແບບນີ້ເດ້ທຸກຄົນເດ້. ເພິ່ນກໍຍັງໃຈດີແທ້ເດ້ທຸກຄົນ. ມື້ນີ້ບອມຕາກໍຊິໄດ້ໄປຢ້ຽມໄປຢາມນ້ອງສາວເພິ່ນຄືເກົ່າເດ້. ມີຜູ້ໃຫຍ່ໃຈດີຈາກປະເທດໄທຊ່ອຍນ້ອງເລັກນ້ອຍນະທຸກຄົນເດ້. ຜູ້ນັ້ນບໍ່ມີເນາະ ຜູ້ນັ້ນເນາະ. ແມ່ນ ເງິນບໍ່ພໍ. ເງິນບໍ່ພໍເດ້. ໜຶ່ງມາຜູ້ນັ້ນຂີ້ດື້ອີ່ຫຼີຜູ້ນັ້ນນະ. ເງິນບໍ່ພໍ ບໍ່ແມ່ນວ່າສາວແກ້ວບໍ່ຢາກຊື້ໃຫ້ທຸກຄົນ. ນ້ອງສາວເພິ່ນກໍມີເງິນບໍ່ຫຼາຍ. ກິນເຂົ້າກັນນຳແລ້ວບໍ່ ອ້າຍມາມື້ນີ້? ຍັງ. ຍັງບໍ່ກິນເຂົ້າເລີຍ. ໂດຍ. ໃສເອື້ອຍໃຜຈະວ່າມີປາຫຼາຍຢູ່ເຊລະນອງນະ. ຄັນດຸໄປຫາກໍໄດ້. ນ້ຳມັນນີ້ຄືເມື່ອວານນີ້ຄືໄປບໍ່ໄດ້ເນາະ ນ້ຳຫ້ວຍນີ້ເນາະ. ໂດຍ. ຂ້ອຍເບິ່ງປ້າ ມັນຖ້ວມຫຼາຍເລີຍທຸກຄົນເດ້. ອໍ ເອົາ ຝົນຕົກກີ້ນີ້ກໍເລີຍຊື້. ອັນນີ້ນະ. ແມ່ນ. ປົກກະຕິບໍ່ຕ້ອງຊື້ເນາະ ຄັນຈອງເນາະ. ໂດຍ. ສຸດທ້າຍຊື້ຄັນຈອງແລ້ວຝົນເຊົາຕົກ. ໂດຍ. ໂອ້ ເອົາໄວ້ກ່ອນ ເຄື່ອງຂອງລູກເຈົ້າຫະ. ໂດຍ. ມັນເປື້ອນຫຼາຍ ເພາະວ່າມັນຖືກຂີ້ຕົມທຸກຄົນເດ້. ນ້ອງຫາກໍມາແຕ່ເມືອງນອງ. ຈັກຜືນຢູ່ນີ້ນະ ເສື້ອຜ້າຢູ່ນີ້ຈັກຜືນ ຈັກໂຕ? 10 ໂຕ. 10 ໂຕ. ແຕ່ວ່າໂຕນີ້ຂ້ອຍໃສ່ແລ້ວຍັງ 10 ໂຕມັນກະໄດ້ເທົ່າໃດ 10 ໂຕນະ ໄດ້ແສນໜຶ່ງກຳໄລ. ເວົ້າລວມແລ້ວກໍຄືກຳໄລ 30 ພັນຊະ ຄ່ານ້ຳມັນອີກ ໄປສົ່ງອີກເດ້. ແມ່ນ. ຫາກໍຊື້ມາໃຫ້ສົ່ງນີ້ນະ. ໂອ້ ຊື້ມື້ກີ້ນີ້ໃສ່ເລີຍເນາະ. ໂດຍ. ໄປໃສ່ຢູ່ປ່າບໍ່ ຫຼືວ່າຈັ່ງໃດ? ຢູ່ຮ້ານເລີຍ. ໂດຍ. ຕອນເຈົ້າມາຄືແຕ່ບ້ານຄືເສື້ອຜ້າເກົ່າໆ. ແມ່ນ. ໂອ້ ຮອດເມືອງຊິປ່ຽນຄືກັນເດ້ ໃຫ້ງາມໆ. ເອົາ ໄປຂຶ້ນເຮືອນ. ເອົາ ທຸກຄົນເອີຍ ວັນນີ້ໄດ້ພໍ້ນ້ອງລະພີ່ນ້ອງ. ບອມຕາກໍຊິໄດ້ຖ້ານ້ອງວ່າດົນໆ ເພາະວ່າຊິໄດ້ໄປຢ້ຽມໄປຢາມນ້ອງສາວເພິ່ນໄດ໋. ດົນແລ້ວບອມຕາກໍບໍ່ໄດ້ໄປຢ້ຽມໄປຢາມ. ບອມຕາກໍຕິດພາລະກິດແດ່ ແລ້ວດຳນາທຸກຄົນເອີຍ. ມື້ນີ້ກໍຄືມາຮອດຈົດເຖິງເຮືອນນ້ອງສາວເພິ່ນ. ໃສພໍ່ເຈົ້າໄປນະ? ຍັງນອນຢູ່ນີ້. ຕິດເລີຍ. ນີ້ລະທຸກຄົນ ເຂດຊົນນະບົດ ເຫັນບໍ່? ເວລາເຮົາມາເຮືອນມາຊານນີ້ ເຂົາເຈົ້າມີຫຍັງກໍຕ້ອງຍໍໃຫ້ກິນເດ້. ມັນເປັນຕາມປະເພນີຂອງຊົນເຜົ່າບຣູບາງກອງພີ່ນ້ອງ. ເຂົາເຈົ້າໃຈດີຫຼາຍເດ້ທຸກຄົນເດ້. ປ້າ ເຮືອນນ້ອງເບິ່ງທຸກຄົນ ເປັນປ່ອງຫຼາຍເດ້. ເພາະວ່າໄມ້ກະແຕະທີ່ເຂົາເຈົ້າມຸງຫຼັງຄາ ມັນກະຊິເປື່ອຍເດ້ທຸກຄົນເດ້. ຕອນນີ້ນ້ອງສາວເພິ່ນກະຊິໄດ້ປູສາດກ່ອນ. ຊື້ໃໝ່ບໍ່ ສາດນີ້ບໍ່? ແມ່ນ. ປະນອນ. ເງິນເຂົາເຈົ້າຊ່ອຍຕອນນັ້ນບໍ່? ແມ່ນ. ເລີຍຊື້ສາດເນາະ. ເບິ່ງ ໃສ່ບໍ່ໄດ້. ຊື້ມາເທົ່າໃດ? ຄືມັນຂາດໄວແທ້ນີ້ນະ. ໄທບ້ານທີ່ຈິງໃຈໄດ໋ ເສື້ອເພິ່ນນີ້ມັນທຳມະດາເດ້ທຸກຄົນເດ້. ບໍ່ໄດ້ຢາກຊື້ເສື້ອຜ້າກໍຊື້ຊ່ອຍໃຫ້ສາວແກ້ວນີ້ເດີ. ເພິ່ນກໍຊິໄດ້ຂາຍເຄື່ອງທາງຮ້ານເຂົາເຈົ້າ ເຂົາໄລ່ໃຫ້ນ້ອງ ນ້ອງກໍກຳໄລ 10,000 ກີບຕໍ່ຜືນ ຕໍ່ໂຕທຸກຄົນ. ເອົາ ມາຢ້ຽມມາຢາມນ້ອງສາວເພິ່ນຄືເກົ່າເດີທຸກຄົນ. ມື້ນີ້ເດ້ ຊິໄດ້ມາຮອດຈອດເຖິງເຮືອນນ້ອງສາວເພິ່ນ ຍັງບໍ່ໄດ້ຄືເກົ່າເນາະ ສັງກະສີເນາະ. ໂດຍ. ດົນແລ້ວເດ້. ຢູ່ໃສ? ຂ້ອຍເຫັນເຈົ້າລົງເຟສບຸກ ເຈົ້າໂພສເຟສບຸກວ່າເຄື່ອງຂ້ອຍນອນບໍ່ໄດ້ແລ້ວ. ແມ່ນ. ຢູ່ນີ້ບໍ່? ໂດຍ. ໂອ້ ແມ່ນຫຍັງອັນນີ້ນະ? ໝາກແຕງ. ໝາກແຕງ. ໝາກແກນຢວງ. ໝາກແກນຢວງ. ເອົາມາແຕ່ບ້ານໃດນີ້ນ້ອງ? ບ້ານສວງໃຕ້. ໂອ້ ໄປໄກເນາະເຈົ້າເນາະ. ໂດຍ. ສວງໃຕ້ ສວງກາງ ສວງຄັນຄາກ. ໂອ້ ສາມໝູ່ບ້ານທຸກຄົນ ນ້ອງເດີນທາງມື້ນີ້ ແລ້ວກໍເຂົ້າເມືອງນອງ. ໝູ່ບ້ານ ບ້ານເຮົານີ້ ປີນີ້ມັນກໍຊິບໍ່ມີເນາະ ເພາະວ່າມັນແຫ້ງແລ້ງທຸກຄົນ. ໝາກແຕງກວາຫາຍາກເລີຍ. ປົກກະຕິບ້ານເຮົາກໍຄືມັນຫຼາຍທຸກຄົນ ແຕ່ປີນີ້ກໍຄືແບບເຂົາເຈົ້າກໍ ເຈົ້າກໍດອຍ ປູກມັນກໍບໍ່ເປັນ. ກໍເລີຍມື້ນີ້ນ້ອງສາວເພິ່ນກໍຊິເອົາໝາກແຕງມາກິນນີ້ເດ້. ໃຈດີ ໃຈດີທຸກຄົນ. ອີຫຍັງ ຕິບເຂົ້າຂາດເລີຍ. ປາດ ທຸກຄົນ ເບິ່ງນີ້ພີ່ນ້ອງ ກ່ອນຊິກິນເຂົ້າກິນນ້ຳ ເພິ່ນກໍຕ້ອງເອົານ້ຳລ້າງມື ເຫັນບໍ່? ບໍ່ຕ້ອງອອກຈາກເຮືອນເລີຍ ມີແຕ່ລ້າງຕາມນີ້ເລີຍ ບ່ອນເຮົາກິນເຂົ້າ ແລ້ວກໍມີຜ້າເຊັດມືພີ່ນ້ອງເອີຍ ແລ້ວກໍເຂົ້າ ມີໝາກແຕງ. ໂອ້ຍ ໃຈດີຫຼາຍເລີຍ. ມື້ນີ້ບ່າວຕາເຫັນວິຖີຊີວິດນ້ອງ ໂຄດໃຈດີຫຼາຍເລີຍ ນ້ອງຄົນນີ້ເດີທຸກຄົນ. ຕອນແລກໆ ຄືບ່າວຕາຄິດວ່ານ້ອງຂີ້ຕົວະ ວ່າສະໃພ້ນັ້ນສະໃພ້ນີ້ ຕອນນ້ອງຫາເງິນໄປເຮັດງານ ແຕ່ມື້ນີ້ກໍຄືເຫັນກັບຕາເລີຍທຸກຄົນ. ນ້ອງກໍຊິໄດ້ຊື້ໃຫ້ຫຼານອີກເສື້ອຜ້າທຸກຄົນເອີຍ ສອງຄົນ. ໄດ້ເງິນຈັກແສນເຂົ້າເມືອງມື້ນີ້? 800,000. 800,000 ໄດ້ເງິນມາແຕ່ໃສ? ເຂົາໃຫ້ມາ. ແລ້ວກໍໂຮມໄວ້ ໂຮມໄວ້ເນາະ. ໂດຍ. ອໍ ເທື່ອທີ່ຊື້ເຂົ້າຄືນ້ອງກໍຊິຊື້ເສື້ອຜ້າ ໂດຍ ໃຫ້ຫຼານ. ໂດຍ. ແລ້ວກໍລູກແດ່. ແມ່ນ. ແລ້ວກໍເຈົ້າຂອງນີ້ເນາະ. ມື້ນີ້ກໍຊິໄດ້ນຸ່ງຊຸດສີງາມໆອີກໄດ໋ ຊົງກໍໄດ້ງາມ ເສື້ອກໍໄດ້ງາມແລ້ວມື້ນີ້ທຸກຄົນ. ເອົາ ເອີ້ນ FC ນີ້ເດີເນາະ. ມາເດີ ມາກິນເຂົ້ານຳກັນເດີ. ນີ້ ມາກິນເຂົ້າກັບສາວແກ້ວ. ນີ້ ກິນໝາກແຕງກວາ. ໝາກແຕງກວາ ພາສາມັງກອງເດ້. ແກນຢວງ. ແກນຢວງ. ມາທຸກຄົນມາ. ເພິ່ນກໍຊິໄດ້ຍໍພາເຂົ້າໄປຕາມປະເພນີບ້ານເຮົາເດີ. ຄັນເຮົາບໍ່ກິນ ເຮົາກໍຕ້ອງຜາຍແບບນີ້ແຫຼະທຸກຄົນເດ້ ເຫັນບໍ່? ເຮົາຜາຍແບບນີ້ກໍໄດ້ພີ່ນ້ອງ. ອັນນີ້ເປັນຕາມປະເພນີທີ 12 ຂອງ 14 ຊົນເຜົ່າມັງກອງເດ້. ເວລາເຮົາມາເຂດຊົນເຜົ່າມັງກອງ ຊາວລາວໃຈດີ ໃຈດີ ບໍ່ວ່າຈະເປັນໃຫ້ກິນເຂົ້າອີ່ມແລ້ວມາທີ່ເຮືອນທີ່ຊານ ເຂົາເຈົ້າກໍຕ້ອງຍໍ ມັນເປັນຕາມຄວາມເຊື່ອລຸ້ນສູ່ລຸ້ນ ລຸ້ນຜູ້ເຖົ້າຜູ້ແກ່ ເຂົາເຈົ້າວ່າເວລາແຂກມາຢ້ຽມມາຢາມ ຖ້າເຮົາຍໍພາເຂົ້າແບບເງິນເຂົ້າມາໃນເຮືອນຊານບ້ານຊ່ອງເຮົາທຸກຄົນເດ້. ອັນນີ້ເປັນຕາມຄວາມເຊື່ອເດ້ພີ່ນ້ອງ. ເພິ່ນວ່າອົດເຂົ້າອົດນ້ຳເຂົ້າເມືອງ ມື້ນີ້ບໍ່ມີເງິນຈະຊື້ອາຫານ ເບິດຊື້ເສື້ອຜ້າໃຫ້ຫຼານ ແລ້ວກະສະບູໃສ່ແດ່ທຸກຄົນເດ້. ນ້ອງກໍບໍ່ມີເງິນບໍ່ມີຄຳ ຫາເງິນຫາຄຳບໍ່ເກັ່ງ. ດຳນາຍັງບໍ່ທັນໄດ້ແລ້ວເນາະ. ໂດຍ. ຈັກຄົນນ້ອງດຳນານະ? ຢູ່ເຮືອນຂ້ອຍສີ່ຄົນ. ໂອ້ ມັນກໍເມື່ອຍເນາະ ຄົນບໍ່ຫຼາຍເນາະ. ຄັນຊິຈ້າງກໍເຂົາອອກບໍ່ບ້ານເຈົ້າບໍ່? ອອກ. ວັນໜຶ່ງເທົ່າໃດ? 100,000. 100,000. ຄືກັນກັບບ້ານຂ້ອຍເລີຍທຸກຄົນ. ແຕ່ນາຂອງເຈົ້າມັນຊິລຳບາກເດ້ ຊິຂ້າມນ້ຳເຊລະນອງອີກທຸກຄົນເດ້. ຄັນວ່າມີເງິນຂ້າມໄດ້. ຂ້າມໄດ້. ຖ້າບໍ່ມີເງິນກໍບໍ່ໄດ້ອີກ. ແລ້ວວ່າ ແນວໃດ? ຄັນດ້ວຍແບບໄປເອົາແຮງກະບໍ່ອອກ. ແຕ່ວ່າມັນຍາກເດ້. ຂ້າມເຊ. ອັນນີ້ເຊລະນອງມັນໃຫຍ່ເດ້ ຂ້ອຍເບິ່ງເດ້. ໂດຍ. ຂະໜາດຫ້ວຍຫຍັງ ຫ້ວຍນີ້ນະ ໃກ້ໆກັບບ້ານເຈົ້າມັນໃຫຍ່ເລີຍເດ້. ສະເລງ. ສະເລງ ມັນຖ້ວມເດ້ ຂົວຈົມເດ້. ໂອ້ ພີ່ນ້ອງ ຄັນຝົນຕົກອີກມື້ນີ້ກະໜ້າຊິໄປບໍ່ໄດ້. ເມື່ອວານນີ້ໄປບໍ່ໄດ້ທຸກຄົນ ແຕ່ບຸນບຳຕາມາມື້ນີ້ ເພາະວ່າບຳຕາວັນນີ້ຕິດພາລະກິດດຳນາຄືກັນທຸກຄົນເດ້. ມື້ນີ້ກໍຄືບຳຕາກໍຊິໄດ້ໄປຫານ້ອງຢູ່ເຮືອນຢູ່ຊານໄດ໋. ຈັດໃຫ້ຕາມຄຳຂໍຜູ້ໃຫຍ່ໃຈດີຈາກປະເທດໄທທີ່ສົງສານ ແລະກະເອັນດູນ້ອງ. ນ້ອງເປັນສາວຫອບສອງລູກໜຶ່ງ ບໍ່ມີໃຜດູແລຊ່ອຍທຸກຄົນ. ນີ້ນ້ອງ ນີ້ພີ່ນ້ອງ ນີ້ພີ່ນ້ອງ. ຫຼານເຈົ້ານີ້ເປັນເນາະ ເວົ້າພາສາລາວເນາະ ສາວແກ້ວ. ນີ້ ຕາ ອັນນີ້ ວ່າສາວແກ້ວ ມີ FC ຄົນໜຶ່ງຖາມວ່າ ສາວແກ້ວນີ້ເວົ້າແທ້ບໍ່ ວ່າຊິເອົາຜູ້ບ່າວເຖົ້າ ຜູ້ບ່າວເຖົ້າຕະຫຼອດນະ ເຫັນແຕ່ລະຄລິບ. ແທ້. ເວົ້າແທ້ບໍ່? ໂດຍ. ເຈົ້າບໍ່ຕົວະບໍ່? ສະເພາະຊ່ວງນີ້ກໍມີແຕ່ຄຸຍກັບຜູ້ເຖົ້າໆ ແຫຼະ. ໂອ້ ແຕ່ບໍ່ຮູ້ວ່າເຂົາຊິຈິງໃຈຫຼືບໍ່ກໍບໍ່ຮູ້ ແຕ່ວ່າຄຸຍກັນໄດ້. ຄຸຍກັນໄດ້ເນາະ. ໂດຍ. ຄັນຊິຄຸຍກັບຜູ້ບ່າວໜຸ່ມໆ ຢ້ານເລີຍເນາະ. ໂດຍ. ໂອ້ ທຸກຄົນເດ້ ອັນນີ້ກໍຄືເປັນເລື່ອງທີ່ນ້ອງເວົ້າເອງຈາກປາກນ້ອງເອງທຸກຄົນ. ແບບວ່າຄັນເຫັນບໍ່ໄດ້ຕອບແຊັດເຂົາ ມີແຕ່ບໍ່ມີເນັດ ແລ້ວກໍບໍ່ມີເວລາຊິຫຼິ້ນ. ອໍ ໂດຍ ເພາະວ່າລູກໄຫ້ຕະຫຼອດຫັ້ນນະ. ອໍ ໜຶ່ງມາເຮົາຄາວຽກເນາະ. ໂດຍ ປ້ອນເຂົ້າໃຫ້ລູກ ແລ້ວກໍອາບນ້ຳອາບທ່າ ແລ້ວກໍມັນເຊົາໄຫ້ແລ້ວກໍນອນ. ອໍ ໂດຍ ສະແດງວ່າກໍຄືນ້ອງຕອນນີ້ກໍເວົ້າຄວາມຈິງເນາະ. ໂດຍ. ເວົ້າຈາກໃຈເລີຍເດີທຸກຄົນເດ້ ນ້ອງບໍ່ແມ່ນສ້າງຄອນເທັນ. ຄົນອື່ນເວົ້າວ່າສາວແກ້ວນີ້ສ້າງຄອນເທັນ ມັນບໍ່ແມ່ນເດີທຸກຄົນເດ້. ນ້ອງກໍເຄີຍເອົາຜົວອາຍຸລຸ້ນນ້ອຍ ຕອນນັ້ນກໍຄືນ້ອງກໍຊິຢ້ານແລ້ວ ນ້ອງກໍເລີຍ ສະແດງວ່າຕອນນີ້ກໍຢາກຄຸຍ ມີແຕ່ຄົນເຖົ້າເນາະຄຸຍເນາະ. ໂດຍ. ສ່ວນຫຼາຍແຊັດສຽງ ຫຼືວ່າຂຽນຕົວໜັງສືເອົາ? ຂຽນໜັງສືເອົາ. ຂຽນໜັງສືເອົາເນາະ. ແຕ່ວ່າໃຜບໍ່ຮູ້ໜັງສື ມີກໍແຊັດສຽງເອົາກໍໄດ້. ໂອ້ ຄັນວ່າມີເນັດກໍຕອບ ຄັນວ່າບໍ່ມີກໍບໍ່ຕອບ. ໂອ້. ໂດຍ. ໂດຍ ໂດຍ ອັນນີ້ຄືນ້ອງບອກເລີຍທຸກຄົນເດ້ ຄັນນ້ອງມີເນັດກໍຄືນ້ອງກໍຊິໄດ້ຕອບ ຄັນນ້ອງບໍ່ມີເນັດກໍຄືງຽບໄປເລີຍເດີພີ່ນ້ອງ. ມີເນັດມື້ໃດຄືຊິໄດ້ຕອບມື້ນັ້ນເນາະ. ໂດຍ. ບໍ່ແມ່ນວ່ານ້ອງວ່າຊິໄດ້ຕອບທຸກຄືນທຸກວັນ ນ້ອງກໍຄືຍາມກາງເວັນກໍຊິໄດ້ເຮັດວຽກເຮັດງານ ຍາມກາງຄືນຄັນບໍ່ມີເນັດ ນ້ອງກໍຊິໄດ້ປິດອ່ອນທຸກຄົນເດ້ ເພາະວ່າບ້ານເຮົາກໍຄັນໃຊ້ 10 ພັນກໍ 3 ມື້ເນາະ. ແມ່ນ. ຕ້ອງເຕີມເປັນເດືອນ. ບາງເທື່ອກໍບໍ່ຮອດ 3 ມື້. ແມ່ນ ຄັນເຮົາເບິ່ງຫຼາຍເນາະ. ໂດຍ. ເບິ່ງຢູທູບກໍມັນກໍເບິດໄວ ຕິກຕັອກທຸກຄົນນີ້ ຄັນເຮົາມີເງິນກໍຊິເຕີມເປັນເດືອນໄຄເນາະ. ໂດຍ. ອັນນີ້ນ້ອງກໍບໍ່ມີເງິນມີຄຳທຸກຄົນ ນ້ອງມີເງິນມີຄຳ ນ້ອງກໍຊິໄດ້ຂາຍເສື້ອຜ້າໃນຮ້ານເຂົາເຈົ້າ ກຳໄລແຄ່ 10 ພັນກີບຕໍ່ໂຕຕໍ່ຜືນທຸກຄົນເດ້ ມັນຊິມີເງິນມາແຕ່ໃສພີ່ນ້ອງ. ແລ້ວກໍຢາກຊື້ໃຫ້ເພິ່ນເພິດ ໃຫ້ລູກຊາຍ ລູກຊາຍເນາະ. ແມ່ນ. ລູກຊາຍເພິ່ນເອງນະທຸກຄົນ. ເອົ້າ ແບບວ່າຊິໄປຫາເງິນຢູ່ນອກກໍໄປຍາກ ໄປບໍ່ໄດ້ ກໍເລີຍຫາທາງຢາກຂາຍເຄື່ອງ. ໂອ້ ໂດຍ ໂດຍ ເອົາ ເພິ່ນກໍຢາກຕັ້ງໃຈຫາເງິນຫາຄຳທຸກຄົນເອີຍ ແຕ່ຄວາມຈິງກໍຄືນ້ອງຢາກໄປເຮັດງານຢູ່ຕ່າງເມືອງຕ່າງແຂວງ ແຕ່ໄປບໍ່ໄດ້ເນາະ. ໂດຍ. ລູກຍັງນ້ອຍທຸກຄົນເອີຍ ຄັນຊິປະລູກນ້ອຍຢູ່ເຮືອນຢູ່ຊານ ແລ້ວກໍເອື້ອຍໄພກໍຈະເຮັດວຽກແດ່ ອີ່ແມ່ກໍເຖົ້າ ອີ່ພໍ່ກໍເຖົ້າ ອີ່ພໍ່ກໍລ້ຽງຄວາຍອີກ ຄວາຍກໍບໍ່ຫຼາຍແລ້ວທຸກຄົນ. ຊົນນະບົດບ້ານເຮົາຄັນບໍ່ລ້ຽງຄວາຍກໍມັນບໍ່ໄດ້ ແຕ່ແບບປະເພນີບ້ານເຮົາເຄີຍລ້ຽງສັດບ້ານຕ້ອງປະບໍ່ໄດ້ເນາະ. ໂດຍ. ຄັນຊິຂາຍມັນກໍເຫງົາຄືກັນເດ້ເຮົາເດ້ເນາະ ຄິດຮອດຄືກັນເດ້ ຄືຄົນເດ້ທຸກຄົນເດ້. ລາວເວົ້າຫຍັງຫຼານເຈົ້ານະ? ເບິດ ຂ້ອຍກິນໝາກແຕງ. ເມື່ອກີ້ລາວວ່າບໍ່ຢາກກິນ. ເອົາ ຈັ່ງໃດບ່າວຕາກໍຊິໄດ້ມອບເງິນໃຫ້ຜູ້ໃຫຍ່ໃຈດີຈາກປະເທດໄທ ທີ່ໄດ້ມອບໃຫ້ນ້ອງເດີທຸກຄົນ. ບ່າວຕາກໍຊິໄດ້ຈັດຕາມຄຳຂໍໃຫ້ເລີຍພີ່ນ້ອງເອີຍ. ເອົາ ສະບາຍດີເດີທຸກຄົນ ສະບາຍດີເທື່ອໜຶ່ງເດີພີ່ນ້ອງ. ມື້ນີ້ກໍຄືບ່າວຕາກໍຊິໄດ້ຖ້ານ້ອງມາແຕ່ເມືອງນອງ ບ່າວຕາກໍຊິໄດ້ມາຮອດຈອດເຖິງຢູ່ເຮືອນຂອງນ້ອງແລ້ວທຸກຄົນ. ອັນນີ້ເງິນຜູ້ໃຫຍ່ໃຈດີຝາກມາ ເພາະວ່າຊ່ອຍນ້ອງເລັກໆນ້ອຍໆ ເພາະວ່ານ້ອງກໍບໍ່ມີເງິນຈະຊື້ແພມເພີດໃຫ້ລູກຊາຍເນາະ. ໂດຍ. ອັນນີ້ເງິນຜູ້ໃຫຍ່ໃຈດີຝາກນຳບ່າວຕາທຸກຄົນ 1,300 ບາດ ແລ້ວກໍເຂົາເຈົ້າຫັກຄ່າບັນຊີແດ່. ເອົາ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເອົາ 770,000 ພີ່ນ້ອງເດີ. ເອົາ ຂໍຂອບໃຈຜູ້ໃຫຍ່ໃຈດີແດ່ເດີ. ຂໍຂອບໃຈຜູ້ໃຫຍ່ໃຈດີເດີ ທີ່ສົ່ງເງິນໃຫ້ນ້ອງ ແລ້ວກະຂໍໃຫ້ອ້າຍຢູ່ດີມີແຮງເດີ. ຂໍໃຫ້ອ້າຍປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ແລ້ວກະຂໍໃຫ້ອ້າຍຖືກຫວຍລວຍເລກ. ຂໍໃຫ້ອ້າຍໄດ້ນ້ອງເປັນເມຍເດີ. ເອົາ ທຸກຄົນ ໄດ້ບ່າວຕາກະວັນນີ້ກະຮູ້ສຶກດີໃຈຫຼາຍ ເປັນສະພານບຸນໃຫ້ຜູ້ໃຫຍ່ໃຈດີຈາກປະເທດໄທ ເພາະວ່າບ່າວຕາກະບໍ່ມີເງິນມີຄຳຢາກຊ່ອຍນ້ອງ. ຕອນນັ້ນນ້ອງກະບໍ່ມີໃຜຊ່ອຍ ບ່າວຕາກະພໍໄດ້ໃຫ້ນ້ອງຊື້ບັດເນາະ. ໂດຍ. 50 50 ແຕ່ລະເທື່ອບ່າວຕາໄປທຸກຄົນ ບ່າວຕາຕ້ອງໃຫ້ນ້ອງຕະຫຼອດ ບ່າວຕາກະບໍ່ມີເງິນຄືກັນ. ແຕ່ມື້ນີ້ບ່າວຕາກະຮູ້ສຶກດີໃຈຫຼາຍ ເປັນສະພານບຸນໃຫ້ຜູ້ໃຫຍ່ໃຈດີຈາກປະເທດໄທ. ມື້ນີ້ຂໍໃຫ້ອ້າຍຢູ່ດີມີແຮງ ຂໍໃຫ້ລ່ຳໃຫ້ລວຍ ຂໍໃຫ້ອາຍຸໝັ້ນຂວັນຍືນ ແຕ່ນີ້ຕໍ່ໄປ ຂໍໃຫ້ອ້າຍໄດ້ເງິນກັບຄືນຮ້ອຍເທົ່າພັນເທົ່າເດີ.